ສະບາຍດີເນາະທ່ານຜູ້ຊົມ. ຕອນນີ້ຊິມາເຮັດ ເຮົາມາເບິ່ງວິທີເຮັດສູດລິດສີເນາະ ສັງເຄາະແສງ. ສູດນີ້ກະຊິມີຢູ່ແປ້ງນົວເນາະ ຫຼືວ່າຜົງຊູລົດ ແລ້ວກະກະປິ ແລ້ວກະໄຂ່. ເລີ່ມເຮັດເລີຍເນາະ. ເຮົາຈະໃສ່ໄຂ່ສາມໜ່ວຍ. ສູດນີ້ຂ້ອຍຈະບໍ່ໃສ່ເປືອກເນາະ ມີແຕ່ໄຂ່. ສູດນີ້ບໍ່ໄດ້ໃສ່ເປືອກ. ໃສ່ໄຂ່ສາມໜ່ວຍ ແລ້ວກະແປ້ງນົວ ແປ້ງນົວສາມບ່ວງ. ເປັນແປ້ງນົວແບບໃດກໍໄດ້ເນາະ ຊື່ວ່າແປ້ງນົວ ແປ້ງນົວສາມບ່ວງ. ກະປິຄືກັນ ຈະເປັນສູດໃດກໍໄດ້ ຂໍພຽງແຕ່ວ່າເປັນກະປິເນາະ. ໃສ່ສ່ຳນີ້ ກະປິບ່ວງໜຶ່ງ ໃສ່ບ່ວງໜຶ່ງ. ຈາກນັ້ນເຮົາກໍຄົນໆ ໃຫ້ມັນເຂົ້າກັນ ໃຫ້ມັນໄດ້ລະອຽດຄັກໆ. ຖ້າຜູ້ໃດມີແນວປັ່ນກໍປັ່ນເອົາ ມັນຈະງ່າຍເນາະ ປັ່ນເອົາແຮ່ງດີ ມັນໄດ້ໄວ. ເມື່ອເຮົາໄດ້ແບບນີ້ແລ້ວເນາະ ເຮົາກໍ ທີ່ເຮົາຕຽມກໍຄືນ້ຳໃສ່ ບັນຈຸໃສ່ແບບນີ້ ບັນຈຸໃສ່. ຈາກນັ້ນເຮົາກໍເອົານີ້ໃສ່ທີ່ໄດ້ມາ. ຈາກນັ້ນເຮົາກໍປິດຝາ ປິດຝາໃຫ້ແໜ້ນໆ ແລ້ວກໍສັ່ນແບບນີ້. ເຮົາຈະສັ່ນແບບນີ້ທຸກມື້ເນາະ ບໍ່ວ່າຈະເປັນຕອນເຊົ້າ ຕອນແລງ ຫຼືຕອນແລງກໍໄດ້ ສັ່ນແບບນີ້ທຸກມື້ ທຸກມື້. ປິດຝາໃຫ້ແໜ້ນ ແລ້ວກໍນຳໄປຕາກແດດໄວ້ ຊິຕາກແບບຕັ້ງແບບນີ້ກໍໄດ້ ແບບນອນນີ້ກໍໄດ້ ປະມານ 12 ຫາ 15 ມື້ ມັນກໍຊິເປັນສີແດງ ຖືວ່າໃຊ້ໄດ້ເນາະ ກັບພືດກັບຜັກ ງາມ.